ລົດເຂົ້າໄປຮອດໃສຊະອ້າຍນະ? ເຂົ້າໄປຮອດໃນພຸ້ນບໍ? ອ້າຍເພິ່ນກໍຂີ່ເລີຍເຮືອນເບົາລີໄປໄກເຕີບທຸກຄົນເລີຍ. ອາດຊິມີເຄື່ອງມາມອບໃຫ້ທາງຄອບຄົວເບົາລີວ່າຊັ້ນພີ່ນ້ອງເອີຍເນາະ. ຫາກແຕ່ວ່າທາງເມຍເບົາລີກໍບໍ່ຢູ່ເນາະທຸກຄົນເນາະ. ພໍດີມາເບິ່ງແລ້ວກໍພໍດີ FC ເພິ່ນກໍເລີຍມາຢາກທຳຄວາມຮູ້ຈັກ ແຕ່ວ່າເພິ່ນມີເຄື່ອງມີຂອງມາໃຫ້ຫັ້ນແຫຼະທຸກຄົນເລີຍ. ຫາກແຕ່ທາງສາວໄລກໍບໍ່ຮູ້ດອກວ່າເຄື່ອງອີ່ຫຍັງເນາະ, ມີແຕ່ໄປລຸ້ນໄປເບິ່ງໄປຊົມກັນຫັ້ນແຫຼະພີ່ນ້ອງເອີຍ. ໂດຍ ໄປອ້າຍ ບໍ່ເຄີຍບໍ? ເທື່ອແລກແມ່ນ. ອໍ ຄັ້ງແລກແມ່ນບໍ? ແມ່ນ. ອໍ ຄັ້ງແລກທີ່ເຂົ້າມາເນາະ. ແຕ່ວ່າອັນນີ້ມັນເປັນເສື້ອກັນໜາວຕິອ້າຍ? ແມ່ນ ເສື້ອກັນໜາວ. ໂອ້ ເສື້ອກັນໜາວ ຕົວນັ້ນເປັນເສື້ອຢືດຄືກັນ. ເສື້ອຢືດແບບດຽວກັນເບິດລະ. ເພາະວ່າອັນນີ້ເປັນເສື້ອກັນໜາວ ມັນກໍ ໂອ້ ເບິ່ງຄືຊິແພດີເດ້ນີ້ເນາະ. ເສື້ອກັນໜາວ. ເປັນເສື້ອອ້າຍຊື້ມາແຕ່ພຸ້ນບໍ ຫຼືວ່າຊື້ຢູ່ຝັ່ງໄທນີ້? ຊື້ມາແຕ່ພຸ້ນລະ. ຊື້ມາແຕ່ປະເທດນອກພຸ້ນ. ແມ່ນ. ປ້າ ພີ່ນ້ອງເອີຍ ຊື້ ຄືຊິຄັກເນາະ. ຊື້ມາແລ້ວກໍໄປ ອໍ ໃສ່ກະເປົາມາວັດ. ໂດຍ ໂດຍ ວ່າຊິມາພີ້ແລ້ວກໍເລີຍສັ່ງ ຊຸມນີ້ບໍ່ໄດ້ຊື້ຮ້ານດອກ ສັ່ງທາງອອນລາຍເອົາ. ອໍ ເອົາທາງອອນລາຍ. ລາວຢູ່ທາງໃນບັດພຸ້ນ. ນີ້ທຸກຄົນເນາະ ວ່າຊິພາ FC ມາຫາທາງເບົາລີ ແຕ່ເບົາລີບໍ່ຢູ່ທຸກຄົນເລີຍເນາະ. ທັນຢູ່ ເມຍລາວກໍຈັກຢູ່ໃສບໍ່ເຫັນທຸກຄົນເລີຍ. ຈັກວ່າລາວເຂົ້າໃນບ້ານພຸ້ນຈັກເນາະ. ພໍດີອ້າຍເພິ່ນຂີ່ລົດເຂົ້າໄປຮອດໃສຊະອ້າຍນະ? ເຂົ້າໄປຮອດໃນພຸ້ນບໍ? ອ້າຍເພິ່ນກໍຂີ່ເລີຍເຮືອນເບົາລີໄປໄກເຕີບທຸກຄົນເລີຍ. ມາກໍຊິມ ມາຄ່ຳມາມືດ. ໂອ້ ຈັກໃສນອນຫຼາຍຕື່ນເຕີບ ບໍ? ໂອ້ ຈະວ່າລາວຢູ່ໃນນີ້ກໍບໍ່ຈັກເນາະ ບໍ່ໄດ້ເອີ້ນເບິ່ງ. ເອີ້ນເບິ່ງດູຊະ. ເອີ້ນກໍບໍ່ໄດ້ຍິນເນາະ ເພາະວ່າເຮືອນລາວມັນຕິດເພດານເດ້. ເວົ້າບໍ່ໄດ້ເດ້ ບາງທີແບບລາວມາຫຼົບຢູ່ນີ້. ອໍ ບໍ່ ປົກກະຕິນະ ຄຳ ໄດ້ ໂຕມີຢູ່ບໍ່ເພຈລາວ? ບໍ່ ບໍ່ມີເດ້ ແບບມີກໍເພື່ອຄົນເຫັນນະ ມັນຢູ່ເດິກ. ພໍດີທາງອ້າຍເພິ່ນວ່າຊິມີເຄື່ອງມາມອບໃຫ້ທາງຄອບຄົວເບົາລີວ່າຊັ້ນພີ່ນ້ອງເອີຍເນາະ. ຫາກແຕ່ວ່າທາງເມຍເບົາລີກໍບໍ່ຢູ່ເນາະທຸກຄົນເນາະ. ພໍດີມາເບິ່ງແລ້ວກໍພໍດີ FC ເພິ່ນກໍເລີຍມາຢາກທຳຄວາມຮູ້ຈັກ ແຕ່ວ່າເພິ່ນມີເຄື່ອງມີຂອງມາໃຫ້ຫັ້ນແຫຼະທຸກຄົນເລີຍ. ຫາກແຕ່ທາງສາວໄລກໍບໍ່ຮູ້ດອກວ່າເຄື່ອງອີ່ຫຍັງເນາະ, ມີແຕ່ໄປລຸ້ນໄປເບິ່ງໄປຊົມກັນຫັ້ນແຫຼະພີ່ນ້ອງເອີຍ. ໂດຍ ນີ້ແຫຼະລົດອ້າຍເພິ່ນທຸກຄົນເລີຍເນາະ. ລາວກໍມາຮອດນະ ແຕ່ບໍ່ເຫັນວ່າຊັ້ນທຸກຄົນເລີຍ. ໂອ້ຍ ເສຍຖ້ຽວເນາະອ້າຍເນາະ. ເຄີຍເຂົ້າມາຢູ່ບໍ່ຊະອ້າຍ? ບໍ່ເຄີຍບໍ? ເທື່ອແລກແມ່ນ. ອໍ ຄັ້ງແລກແມ່ນບໍ? ແມ່ນ. ອໍ ຄັ້ງແລກທີ່ເຂົ້າມາເນາະ. ເອົ້າ ອ້າຍຄືຮູ້ຊະວ່າທາງແວ່ຢູ່ໃສ ຢູ່ໃສ? ຖາມເຂົາເຈົ້າ. ອໍ ຖາມເພິ່ນ ຖາມຄົນແຄມທາງເນາະ. ແຕ່ວ່າຂີ່ລົດໄກ. ອໍ ໂດຍ ປ້າສາມີ ແຕ່ວ່າເມືອຄຸຍເມືອຫຍັງກັນຢູ່ທາງບ້ານສາວນວນເນາະ ຊະເນາະ. ມາເບິ່ງແຕ່ທາງ ມາຮອດເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເອີຍ. ມັນຫຼາຍບໍ່? ຮະ? ມັນຫຼາຍບໍ່ເຄື່ອງ? ນີ້ແຫຼະ ມີແຕ່ ອໍ ເທົ່າໃນຖົງນັ້ນບໍ່? ແມ່ນ. ໂອ້ ອ້າຍເພິ່ນກໍເອົາເຄື່ອງມາວ່າຊັ້ນທຸກຄົນເລີຍ. ຫາກແຕ່ຄ່ຳມືດແລ້ວກໍຊິບໍ່ເຫັນປານໃດແລ້ວທຸກຄົນເລີຍເນາະ. ມີແຕ່ອັນນີ້ບໍ່ ສິ່ງຂອງທີ່ເພິ່ນວ່າຊິເອົາມາໃຫ້? ມີເສື້ອຜ້າ. ດຽວເບິ່ງກ່ອນວ່າມີເສື້ອຜ້າແບບໃດແດ່ເນາະທຸກຄົນເນາະ. ນີ້ ນີ້ຄູລານ. ໂອ້ ມີຫຍັງອັນນັ້ນນະ? ມີດຕັດ. ໂອ້ ມີດຕັດບໍ? ໂອ້ ໂດຍ ໂດຍ. ໃຫ້ອັນນີ້ສາວທີ່ລາວໄປນຳມື້ນີ້. ຄືພາກັນເຂົ້າມາຄ່ຳແທ້ຊະ ຄືເຂົ້າມາຄ່ຳແທ້? ນອນ ນອນ. ໂອ້ ເປັນໄດ້ກັບເມືອຈັກໂມງຊະມື້ຄືນນີ້? ອັນນີ້ຕັດຫຍັງອ້າຍ? ອັນດຽວກັນລະ ອັນດຽວກັນ ແຕ່ວ່ານີ້ບໍ່ທັນໄດ້ເປີດ. ມີຫຍັງອັນນະ? ມັນຕັດຫຍັງເດ? ເອົາຕັດພວກກິ່ງໄມ້ເດ້ສາວນວນ. ຕັດໄມ້ ຕັດ ໂອ້ ວ່າເຮົາແຕ່ງກິ່ງໄມ້ກິ່ງຫຍັງຫັ້ນເດ້. ອັນດຽວກັນເດີ. ອໍ ຄືນີ້ຈັກແມ່ນກັບຈັກທຸ່ມຈັກຍາມ ຈຳບໍ່ໄດ້ຫຍັງລະ. ໂອ້ ບໍ່ແມ່ນເມົາແມ່ນງ່າຍບໍ? ໂອ້ຍ ເມົານີ້ ແວ່ນີ້ແວ່ຫັ້ນ ເພິ່ນມາແບບເມົາເລີຍນະ ແບບ ບໍ່ ເອົາແຫຼະ ອ້າຍນັ້ນເດ້ຊະ ອ້າຍແຮບປີ້ເດ້. ກັບແລ້ວ. ອໍ ເພິ່ນກັບແລ້ວບໍ? ອໍ ໂດຍ ອໍ ໃນຖົງນະເປັນເສື້ອຜ້າບໍອ້າຍ? ແມ່ນ. ອໍ ເສື້ອຜ້າເຊັດ. ຄືອ້າຍວ່າຊິເອົາໄປໃຫ້ທາງເຂົາເວົ້າດີເພິ່ນບໍ? ເອົາໄປບໍ່ນັ້ນດອກ ແບ່ງ. ອໍ ແບບແບ່ງໃຫ້ເພິ່ນ. ມັນເປັນແນວໃດ? ມັນເປັນຖົງເນາະ. ເປັນຖົງກໍແມ່ນ ຈັ່ງໃດລະ ວ່າຈັ່ງໃດ? ອໍ ເສື້ອຜ້າ ໂອ້ຍ ຍັງໃໝ່ເດ້ນັ້ນນະເນາະ. ເສື້ອຜ້າໃໝ່ ບໍ່ແມ່ນອັນເກົ່າ ຜ້າໃໝ່. ເອີ ເສື້ອຜ້າໃໝ່ ກໍຍັງວ່າໃຫ້ມາແຕ່ 3-4 ໂມງ ຂ້ອຍບອກເພິ່ນນະ. ອໍ ເພິ່ນມາຄ່ຳ ຄິດວ່າເປັນມື້ອື່ນເຊົ້າ. ອ້າຍເພິ່ນນອນລືມຕື່ນ. ນອນມ່ວນເດ້. ແມ່ນ ນອນ ຄົນເພຍເນາະ ນອນຄືຫຼັບບໍ່ຫຼັບຈັ່ງຊີ້. ໂອ້ ມື້ນີ້ວ່າ ອັນ ຂ້ອຍກັບສາວມຸກວ່າໄປທວງເວລາພຸ້ນເດ້ ມື້ນີ້ກໍໄດ້. ເພິ່ນເຕີມ ບໍ່? ອໍ ແລ້ວມື້ນີ້ບໍ່ໄດ້ອອກໄປຂ້າງນອກເລີຍແມ່ນບໍ່ອ້າຍ? ໄປໃສແລ້ວ ບໍ່ໄດ້ໄປໃສແລ້ວ ຢູ່ຫັ້ນແຫຼະ. ແຖວເຊໂນຫັ້ນແຫຼະ. ໂດຍ ນີ້ ນີ້ຊິໃຫ້ນ້ອງນັ້ນ ທີ່ວ່າ ອ້າຍກໍໝາຍໄວ້. ເສື້ອຜ້າມັນຄ້າຍໆກັນເລີຍ. ເອົ້າ ຫົວແມງສາບ. ໂອ້ຍ ຕາຍ ແມງສາບມານຳ ແມງສາບມານຳ. ນີ້ກໍຜ້າໃໝ່ນະ ຜ້າໃໝ່ ບໍ່ທັນໄດ້ໃສ່ດອກ ມັນເປັນເສື້ອ ເປັນເສື້ອນີ້ແຂນຍາວ. ອໍ ເສື້ອຍືດ ແຂນຍາວ. ນີ້ຖົງຮອງເທົ້າ ເທິງເກົ່າເທິງໃໝ່ ເທິງເກົ່າ. ຕົວໃດອ້າຍຊິໃຫ້ຜູ້ນັ້ນຜູ້ນີ້ ອ້າຍກໍຄັດເອົາ ໝາຍໄວ້ ໝາຍໄວ້ ໄວ້ຝາກບ່າວລີ. ຕົວໃດຊິໄວ້ຝາກອັນທາງບ່າວລີເພິ່ນຫັ້ນນະ ເພາະວ່າລາວບໍ່ຢູ່ເນາະ. ບໍ່ຢູ່ ໄປຫາເມຍລາວ ເມຍລາວອາດຊິລົງໄປນອນຢູ່ພຸ້ນລະ ຄືເຈົ້າເວົ້າຫັ້ນ. ແມ່ນ ເພາະວ່າລາວກໍບໍ່ກ້າຢູ່ຜູ້ດຽວເດ້. ກໍຈະຢູ່ຜູ້ດຽວຕິ. ແມ່ນ ເພາະວ່າລາວມີລູກນ້ອຍ ລາວກໍຢູ່ຜູ້ດຽວນີ້ ລາວຕ້ອງລົງໄປນອນນຳເອື້ອຍ. ແບບນີ້ລະເບິດທຸກໂຕ. ໂອ້ ມັນກໍງາມເດ້ອ້າຍ ສີດຳ ຄັກເດ້ນັ້ນນະ. ເສື້ອມັນຊິມີທຸກສີນະ ມີແຕ່ສີຊ້ຳກັນຢູ່. ສີດຳ ສີເທົາ ແລ້ວກໍສີຟ້າ ແມ່ນບໍ່? ນີ້ ອັນມັນເຕັມ ມັນຊິມີສີພວກນີ້ນະ ແຕ່ວ່າຖົງມັນຂາດຢູ່. ອ້າຍກິນເຂົ້າແລງແລ້ວບໍ່? ບໍ່. ຍັງບໍ່ທັນກິນເຂົ້າແລງເທື່ອ? ບໍ່. ເອົ້າ ມີຫຍັງກິນຊະນວນ? ໂອ້ ບໍ່ມີແລ້ວ ຖ້າວ່າອ້າຍຢູ່ຕໍ່ກໍຕົ້ມໄກ່. ໂອ້ ມີຢູ່ໄກ່. ເຈົ້າຊິເຮັດບໍ່? ຊິຢູ່ດົນເຕີບບໍ່ຊະອ້າຍ? ຖ້າກິນເຂົ້າກິນນ້ຳກ່ອນບໍ່ ຫຼືວ່າຈັ່ງໃດ? ຕ້ອງຖາມອ້າຍເພິ່ນນຳເດ້ ດຽວຢ້ານວ່າເພິ່ນຟ້າວເນາະ. ບໍ່ ບໍ່ຟ້າວ. ເອີ ຄັນວ່າບໍ່ຟ້າວກໍດັງໄຟຂຶ້ນ ຕົ້ມໄກ່ ຂົ້ວໄກ່. ເອົາເທົ່ານີ້ກໍໄດ້ ເອົາໄວ້ໃຫ້ນ້ອງນັ້ນນະ. ຫື? ນ້ອງອັນທີ່ວ່າອັນຈອກບ່າວລີນະ. ເອົາບ່າວລີບໍ່? ແມ່ນ ໄປຝາກ ດຽວຊິທັກບອກເພິ່ນ. ອໍ ໂດຍ ໂດຍ ໂດຍ. ໂອ້ ອ້າຍມີເຟສເພິ່ນຢູ່ຕິ? ມີ ເຄີຍທັກຢູ່ ແຕ່ເຄີຍທັກຫາເພິ່ນຢູ່ ແຕ່ວ່າບໍ່ໄດ້ຄຸຍກັນ. ອໍ ແບບ ໃຄຢູ່ ຍັງວ່າໄດ້ທັກກັນແດ່ເນາະ ຢ່າວ່າບໍ່ຮູ້ຫັ້ນນະ. ບໍ່ຮູ້ກັນ. ຮູ້ ນ້ອງອັນນັ້ນກໍນຳເຟສເພິ່ນຫັ້ນລະ. ນຳອັນຢູທູບເພິ່ນ. ໂດຍ. ເພາະວ່າມັນຄືກັນ ເລື່ອງກັນ ເລື່ອງຄືກັນເລີຍ ຄືກັນ ຕ້ອງແບບດຽວກັນເບິດ. ແຕ່ອັນນີ້ເປັນກາງເກງ ເສື້ອແຂນຍາວ. ມີແຕ່ເສື້ອບໍ່ອ້າຍ? ບໍ່ໄດ້ມີກາງເກງບໍ່? ມີກາງເກງຢູ່ສອງຜືນນີ້ແຫຼະ ສອງສາມຜືນ. ໂອ້ ແພຢີນ ຜູ້ໃດເສຍໃຫ້ຜູ້ໃດກໍເອົາໂລດ. ອໍ ມັນເທົ່ານີ້ ໄປຝາກໄປໃຫ້ນ້ອງ. ມື້ນີ້ບໍ່ໄດ້ໄປທາງໃດ ພັກຜ່ອນມື້ນີ້ເນາະ. ເພາະວ່າອ້າຍເພິ່ນໄປອັນຫາຜູ້ສາວມື້ວານນີ້ ເມົາແອະເມົາແອ່ນທຸກຄົນເລີຍ ເອົາຈົນວ່າຫຼົງທາງກັບເມືອຫ້ອງພັກ ກັບບ້ານ. ເອີ ຮູ້ເລີຍວ່າເວລາໃດແລ້ວ ມາເທົ່ານີ້ລະ. ເອົາແຕ່ອັນຫັ້ນໃສ່ໄດ້. ໂດຍ ໂດຍ. ນີ້ກໍຈັ່ງໃດກໍນັ້ນກັນ ໝູ່ເຈົ້າຊິແບ່ງກັນຈັ່ງໃດກໍຊິໃຫ້ຜູ້ໃດກໍມັນ ໂດຍ ໂດຍ ດຽວນ້ອງຊິພາກັນຄຸຍກັນອີກທີໜຶ່ງອ້າຍເອີຍ ວ່າຊິເອົາໄປໃຫ້ໃຜແດ່ເນາະ. ເສື້ອຍືດເສື້ອຫຍັງແຫຼະ ແລ້ວແຕ່ໝູ່ເຈົ້າ. ໂດຍ. ອັນນີ້ກໍໝວກ. ນີ້ຖົງເທົ້າ. ໂດຍ. ຖົງເທົ້າອັນໃສ່ ອັນບໍ່ໄດ້ໃສ່ ເພາະວ່າມັນບໍ່ຄ່ອຍໄດ້ໃສ່ ກໍເລີຍປະມານນີ້ ກໍເທື່ອເພິ່ນໃສ່ເປັນສ່ວນ. ອັນພວກແຕ່ງໄກ່ແຕ່ງກິ່ງຕົ້ນໄມ້ນະ ແບບອ້າຍຊື້ມາແຕ່ພຸ້ນບໍ່ ຫຼືວ່າໃດ? ແມ່ນ. ອໍ. ເອົາ ພາກັນເອົາຜູ້ລະອັນ. ໂດຍ ຂອບຄຸນຫຼາຍໆຈ້າ. ອັນນີ້ກໍຄື ຄືເປັນມື້ອື່ນນີ້ ອ້າຍຊິເດີນທາງໄປດິນນຳນ້ອງເພິ່ນ ແລ້ວຊິກັບເລີຍບໍ່ ຫຼືວ່າຈັ່ງໃດ? ມື້ອື່ນບໍ່? ແມ່ນ. ຍັງບໍ່ຮູ້ນະ. ຍັງບໍ່ຮູ້ເທື່ອ. ຍັງຢູ່ຕໍ່ ຍັງຢາກຢູ່ຕໍ່. ຢາກຊິຢູ່ຕໍ່ ຈັກຊິຈັ່ງໃດຈັ່ງວ່າ. ເວົ້າງ່າຍໆ ກໍຍັງໄປຫາສາວຍັງບໍ່ຄົບເນາະ. ໄປຫາຢ້ຽມເບິ່ງສາວລາວແຕ່ລະຄົນ ພີ່ນ້ອງເອີຍ. ອ້າຍເພິ່ນກໍຢາກມາເບິ່ງ ໄດ້ເຮັດງານວ່າຊັ້ນ. ຢາກມາເບິ່ງບ້ານນອກບ້ານນາເນາະ ອ້າຍເນາະ ແຕ່ລະບ້ານແຕ່ລະເຮືອນເນາະ. ເປັນໄດ້ທາງເຂົ້າບ້ານ? ບໍ່ຢາກເວົ້າເຖິງເລີຍ. ແຕ່ແມ່ນຂີ້ຕົມນີ້ບໍ່ຕ້ອງເວົ້າເຖິງເດ້ນີ້. ບໍ່ ອໍ ໃຄແຕ່ວ່າທາງມັນແຫ້ງແລ້ວເນາະ. ພວກນ້ອງລຸຍກໍແບບນີ້ແຫຼະ. ຈັ່ງວ່າ ໂອ້ ລຳບາກຢູ່ ລຳບາກ ມັນເປັນຫຼຸມ. ລຳບາກຫຼາຍ ກໍເຮັດຈັ່ງໃດຊັ້ນນະ ຖິ່ນຖານເຮົາເກີດຢູ່ກັບທີ່ແລ້ວເນາະ. ໂດຍ. ເປັນແນວໃດກໍຕ້ອງຫາ ຕ້ອງສູ້. ແຕ່ກີ້ຢູ່ບ້ານເປັນຈັ່ງຊີ້ຫຼາຍ. ອໍ. ຕອນນີ້ເຂົາເຮັດອັນຄອນກຣີດແລ້ວ ມາຮອດພຸ້ນ. ອ້າຍຂີ່ລົດລົງໄປເມື່ອກີ້ນີ້ຮອດໃສຊະ? ຮອດບໍ່ທາງຄອນກຣີດບ່ອນເພິ່ນເຮັດຫັ້ນ? ໄປທາງນີ້ບໍ່? ແມ່ນ ອັນລົງຕອນທີ່ອ້າຍລົງໄປເມື່ອກີ້ນີ້ນະ. ບໍ່ທັນຮອດ. ຍັງບໍ່ທັນຮອດທາງຄອນກຣີດບໍ່? ຫາກໍຮອດອັນແຖວເຮືອນແມ່ຄູນ້ອຍນີ້ຈ້ະ. ໂອ້ ໂທໄປຕາມກໍເລີຍອວຍລົດກໍມາຫາ ອວຍລົດກໍມາ. ອໍ ຮອດບໍ່ແຖວຮ້ານຄ້າບ່ອນໃນບ້ານແຖວບ່ອນນັ້ນນະ? ບໍ່ທັນຮອດ. ເພາະວ່າເປັນບ້ານແບບຈັ່ງຊີ້ເດ້. ໂອ້ ຢ່າລົງໄປເຂດບ່ອນເຮືອນສາວບຸນນີ້ມັ້ງ ເພາະວ່າບ້ານມັນຍັງຫ່າງໆຢູ່ເດ້. ນີ້ແຫຼະ ບ້ານຫ່າງໆຢູ່ແລ້ວ. ຖົງກໍມີແຕ່ຖົງ. ໄດ້ ໄດ້. ໄດ້ ແບບໃດກໍໄດ້ອ້າຍເອີຍ. ເພິ່ນກໍສອງອັນນີ້ແຫຼະ ສອງ. ແຕ່ວ່າແຍກ ຫາກແຕ່ວ່າອັນນີ້ມັນເປັນເສື້ອກັນໜາວຕິອ້າຍ? ແມ່ນ ເປັນເສື້ອກັນໜາວໃຫ້ເພິ່ນ. ໂອ້ ເສື້ອກັນໜາວ ຊຸມນັ້ນເປັນເສື້ອຍືດຄືກັນ. ເສື້ອຍືດແບບດຽວກັນເບິດລະ. ເພາະວ່າອັນນີ້ເປັນເສື້ອກັນໜາວ ມັນກໍ ໂອ້ ເບິ່ງຄືຊິແພດີເດ້ນີ້ເນາະ. ເສື້ອກັນໜາວ. ເປັນເສື້ອອ້າຍຊື້ມາແຕ່ພຸ້ນບໍ່ ຫຼືວ່າຊື້ຢູ່ຝັ່ງໄທນີ້? ຊື້ມາແຕ່ພຸ້ນລະ. ຊື້ມາແຕ່ປະເທດນອກພຸ້ນ. ແມ່ນ. ປ້າ ພີ່ນ້ອງເອີຍ ຊື້ ຄືຊິຄັກເນາະ. ຊື້ມາແລ້ວກໍໄປ ອໍ ໃສ່ກະເປົາມາວັດ. ໂດຍ ໂດຍ. ວ່າຊິມາພີ້ ແລ້ວກໍເລີຍສັ່ງ ຊຸມນີ້ບໍ່ໄດ້ຊື້ຮ້ານດອກ ສັ່ງທາງອອນລາຍເອົາ. ໂອ້ ເອົາທາງອອນລາຍ. ແພງບໍ່ອ້າຍ ແພງຢູ່ບໍ່? ກໍໄປຄິດເປັນເງິນບ້ານເຮົາກໍແພງຫັ້ນ. ເງິນລາວ. ຫາກແຕ່ວ່າເງິນ ເປັນເງິນດອນມັນກໍ ເປັນເງິນດອນມັນກໍ ເວົ້າງ່າຍໆກໍແພງຢູ່ສຳລັບເຮົາເນາະ ຫາກແຕ່ສຳລັບອ້າຍເພິ່ນກໍຄືຊິບໍ່ປານໃດ. ຢູ່ພຸ້ນຄ່າຄອງຊີບກໍຕ່າງກັນເນາະ. ອໍ ແຕ່ຢູ່ພຸ້ນກໍໃຊ້ເງິນພຸ້ນລະ ຄັນຈະເວົ້າ. ໂດຍ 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 ມັນກໍວ່າແພງກໍຄືຖືກເນາະ. ແມ່ນ ຄັນຄິດເປັນເງິນບ້ານເຮົາກໍແພງຢູ່. ມັນກໍສ່ຳບ້ານເຮົາລະ ບ້ານເຮົາກໍຈັ່ງຊີ້ກໍຊິ 200 300 ເນາະ ປະມານນັ້ນ. ແມ່ນ ແມ່ນ. ປະມານ. ນັ່ງແມ່ອ້າຍ ນັ່ງໂຕະກ່ອນບໍ່ ຫຼືວ່າຈັ່ງໃດ? ບໍ່ເມື່ອຍບໍ່? ເພາະວ່າບ່ອນບ້ານສາວນວນກໍບໍ່ມີໂຕະ. ບໍ່ມີໃຜເຂົ້າມາເດ້ ອ້າຍຄົນແລກທີ່ເຂົ້າມາ. ອໍ FC ຄົນແລກທີ່ເຂົ້າມາບ້ານສາວນວນ. ປົກກະຕິມີແຕ່ນັດຢູ່ຂານອກສັດຈວດໄປເດ້. ໄປຊີ້ແຫຼະ ບ້ານນ້ອງນຸ່ງລະນີ້. ບໍ່ງາມບໍ່ຫຍັງເດີ ປະມານນີ້ແຫຼະ. ແຕ່ກີ້ບ້ານກໍເປັນຈັ່ງຊີ້ແຫຼະ ມັນຫ່າງແຕ່ທຸກມື້ນີ້ ຍັງບໍ່ຕົກ. ອັນນີ້ມັນແບບອອກມາເສັ້ນນອກແລ້ວນີ້ອ້າຍ ມັນເຖິງຫ່າງ ເພາະວ່າ ແມ່ນ ຄັນເຂົ້າໃນບ້ານນີ້ຈີມໆກັນເດ້. ບ້ານມັນໃຫຍ່ທາງໃນເພິ່ນແມ່ນບໍ່? ແມ່ນ ແມ່ນ. ທາງໃນພຸ້ນ ໝູ່ບ້ານຈີຈີ ອັນນີ້ມັນຢູ່ເຂດນອກ ສະບາຍ. ແບບເຂດນອກ ຂາອອກມານີ້ ແບບວ່າຍ້າຍອອກມາບໍ່? ແມ່ນ ຍ້າຍອອກມາງຽບໆ ແບບມີຄອບມີຄົວ ແລ້ວກໍຫາເງິນຊື້ທີ່ຊື້ທາງ ແລ້ວກໍຍ້າຍອອກມານຳແບບນີ້ນະ. ພຸ້ນກໍຄືກັນແບບ ນັ້ນກໍຍ້າຍອອກມາ ຍ້າຍມາສຸດແລ້ວກໍແບ່ງຂາຍໃຫ້ກັນ ແລ້ວບ້ານກໍຕິດກັນເລີຍວ່າ. ໂດຍ ພີ່ນ້ອງຊື້ 30,000 ໄດ້ຕອນນີ້. ຈີນບໍ່? ແມ່ນ 30,000 ບາດ. ຜ່ອນເພິ່ນສອງເທື່ອພຸ້ນເດ້. ຄັ້ງແລກນະໃຫ້ 15,000. ບໍ່ຊື້ດອກ. ບໍ່ຊື້ບໍ່? ກວ້າງໆກໍ 30 ປາຍ. ຄັນແມ່ນໄທມັນຫຼັກແສນພຸ້ນແລ້ວ ຄັນໃຫຍ່ກວ້າງປານ. ຫາກແຕ່ທາງຫຼັງບ້ານນີ້ຊິມືດເນາະ ເພາະວ່າບໍ່ມີຫຼອດໄຟ. ແມ່ນ. ຄ່ຳມານີ້ແມ່ນຊິພາກັນນອນຢູ່ໃນເດ້ ບໍ່ໄດ້ມາລໍໄດ້ແບບນີ້. ຄືວ່າແຫຼະເນາະ ງຽບ. ມັນກໍຈັ່ງຊີ້ແຫຼະ ເພາະວ່າບ້ານມັນຢູ່ນອກເດ້. ແມ່ນ. ນີ້ກໍມີແຕ່ວ່າທາງອ້າຍເພິ່ນກໍຊິໃຫ້ເພິ່ນນັ່ງພັກກ່ອນເນາະ ມີແຕ່ຊິຫາເຮັດແນວຢູ່ແນວກິນສູ່ອ້າຍເພິ່ນກິນບັດນີ້ພີ່ນ້ອງເອີຍ. ທາງສາວນວນວ່າເພິ່ນມີໄກ່ຢູ່ວ່າຊັ້ນ ລ້ຽງໄກ່ໄວ້. ເຈົ້າຊິເຮັດບໍ່? ເອົ້າ ກະຊ່ອຍໆກັນແຫຼະເນາະ ເຮັດໄດ້ສາ ອ້າຍເພິ່ນມາຮອດເຮືອນຮອດຊານເນາະ. ກະເຮັດກັບເຂົ້າກັບນ້ຳສູ່ອ້າຍເພິ່ນກິນ ເພາະວ່າ ແມ່ນ ອ້າຍເພິ່ນກະຄ່ຳຊິກັບເມືອບັດ ຊິໄປກິນເຂົ້າຜູ້ດຽວຊິເຫງົາອີກແລ້ວເນາະອ້າຍ. ແຊບຢູ່ແລ້ວເນາະ. ກະຊິບໍ່ແຊບແລ້ວ ວ່າກະມາຮອດເຮືອນນ້ອງເຮືອນນຸ່ງກະກິນເຂົ້າກິນນ້ຳສາກ່ອນທຸກຄົນເອີຍ. ກັບເຂົ້າກັບນ້ຳກະບ້ານນອກບ້ານນາເຮົານັ້ນແຫຼະ ຕຳແຈ່ວລວກຜັກກໍກິນເນາະອ້າຍເນາະ. ໄປ ເວົ້າແລ້ວກໍໄປເຮັດໃຫ້ອ້າຍກິນກ່ອນ. ຈະວ່າອ້າຍເພິ່ນຫິວຢູ່ກໍບໍ່ຈັກເນາະ. 6 ໂມງປາຍ ເພາະວ່າອ້າຍເພິ່ນກໍ ມືດເລັວເນາະ. ແມ່ນ ຊຸມື້ນີ້ຄ່ຳໄວເດ້ອ້າຍ ຊຸມື້ນີ້ ອອກມາຮອດ 4 ໂມງ ຮອດ 4 ໂມງ. ບໍ່ແມ່ນຕື່ນພວມອັນນ້ອງແຊັດຫາເຮົາຈັກບໍ່? ຮອດບໍ່ຮູ້ວ່າແຊັດຫາ. ແບບນອນບໍ່ຮູ້ເມື່ອເລີຍນະຕອນນີ້ນະ. ໂທລະສັບ ຂ້ອຍມາຂ້ອຍກໍນອນຄືກັນ ຂ້ອຍປວດຕາ. ບໍ່ ໂທລະສັບມັນບໍ່ໄດ້ຍິນສຽງ. ອ້າຍປິດສຽງບໍ່ຈັກອ້າຍ? ບໍ່ຮູ້ວ່າມັນໄປລັອກ ລາວວ່າເປັນນຳໂທລະສັບ. ໂທລະສັບບໍ່ຄ່ອຍໄດ້ໃຊ້. ບໍ່ໄດ້ໃຫ້ອັນທາງຮ້ານເຂົາເບິ່ງບໍ່? ແຕ່ກີ້ມັນກໍໃຊ້ປົກກະຕິຢູ່ ແຕ່ວ່າແປກທີ່ວ່າມັນນີ້ມັນເປັນຈັ່ງໃດ. ຫຼືວ່າມາເປັນຕົງທີ່ຂ້າມມາທ່ຽວນີ້ບໍ່? ຈັ່ງວ່າ ເນາະ ເພາະວ່າທີ່ຜ່ານມາກໍໃຊ້ປົກກະຕິດີ. ໃຊ້ປົກກະຕິຢູ່. ແລ້ວມັນມາຜິດສັງເກດຕົງທີ່ຂ້າມມາທ່ຽວນີ້ແຫຼະ. ສົງໄສວ່າ ເອົ້າ ເປັນຫຍັງມັນຄືຈັ່ງບໍ່ດັງວ່າຊັ້ນ ຄົນທັກມາປົກກະຕິມັນກໍຕ້ອງເຕືອນ. ຕ້ອງມີສຽງດັງແຕ່ງໆໆເນາະ. ຄົນໂທມາກໍບໍ່ໄດ້ຍິນ ໄດ້ຍິນເປັນບາງເທື່ອ. ໂອ້ ເລີຍງົງວ່າມັນເປັນຫຍັງ. ຫຼືວ່າມັນເປັນແບບ ອັນແບບຕັ້ງກົດໄວ້ແບບວ່າບັດດັງບັດບໍ່ບໍ ຫຼືວ່າຈັ່ງໃດເນາະ? ຈັ່ງວ່າ ວ່າ ຕອນແລກໆ ອ້າຍເພິ່ນວ່າຊິເຂົ້າມາແຕ່ເວັນນີ້ ອ້າຍເພິ່ນນອນລືມຕື່ນທຸກຄົນເລີຍ. ເມື່ອຄືນນີ້ຄືຊິໜັກເຕີບແຫຼະທຸກຄົນເລີຍເນາະ ຢູ່ທີ່ອັນບ້ານຜູ້ສາວ ເມື່ອຄືນພາກັນ ກັບໄປຈົນບໍ່ໄດ້ນອນຫ້ອງ ນັ່ງຢູ່ ນັ່ງຫຼັບຢູ່. ບັດແຖມອັນເຈີອັນຄູ່ຫູມາອີກບາດນີ້ເນາະ. ສາຍເມົາພໍ້ກັນ. ເຈີຄູ່ຫູມາອີກແລ້ວ ຍັງໜັກໜ່ວງບາດນີ້ພີ່ນ້ອງເອີຍ ກິນຈົນລືມ ຈົນລືມທາງກັບຫ້ອງເຊົ່າ ຫ້ອງພັກ. ຜູ້ນັ້ນລາວຊິກັບແລ້ວ ແຕ່ທັກໄປຫາລາວ ລາວກໍເລີຍຄືນມາຫາ. ໂອ້ ມື້ວານນີ້ລາວວ່າຊິກັບແລ້ວແມ່ນບໍ່? ແມ່ນ. ໂອ້ ລາວກໍເລີຍກັບໄປຫຼິ້ນນຳອ້າຍກ່ອນບາດນີ້ເນາະ. ແລ້ວລາວຫາກໍເດີນທາງກັບມື້ເຊົ້ານີ້ບໍ່? ແມ່ນ. ປະມານ 7 ໂມງແຫຼະ ທັກໄປຫາລາວ ໂທໄປຫາລາວ ລາວວ່າເຂົ້າຫ້ອງນ້ຳເລີຍ ກັບເລີຍລາວວ່າ. ໂດຍ ໂດຍ. ໄປສາ ມີແຕ່ວ່າໃຫ້ອ້າຍເພິ່ນພັກຜ່ອນ ມີແຕ່ວ່າເຮົາຊິໄປເຮັດຢູ່ເຮັດກິນກ່ອນເດີອ້າຍເດີ. ຄືຊິລໍໄດ້ຕິເນາະ ເພື່ອເຮັດກິນແລ້ວ. ໄດ້ ໄດ້ ບໍ່ເປັນຫຍັງ. ໄດ້ເນາະ ຢ້ານວ່າຊິເນາະ ນັ່ງຢູ່ເຮືອນນ້ອງເຮືອນນຸ່ງ ບໍ່ຄືຄຸຍກັບຜູ້ສາວຖ້າເລີຍເນາະ. ຫຼືວ່າໄປຫາຜູ້ສາວນຳນີ້ບໍ່ ມາໃຫ້ຄຸຍນີ້ ມາໃຫ້ນັ່ງຖ້າ. ເດ້ ຜູ້ສາວຢູ່ໃກ້ ເພາະວ່າພໍໄດ້ໃຫ້ລາວມາ ນີ້ນະ ໄປຕີເຂົ້າຕຸ້ຍຕຸ້ຍຖ້າເດ້. ບໍ່ ແບບວ່າໃຫ້ນ້ອງເພິ່ນມານັ່ງຄຸຍນຳ ເພາະອ້າຍເພິ່ນບໍ່ເຫງົາຫັ້ນນະ. ເພາະວ່າຄຸຍກັບຜູ້ສາວມັນກໍແບບໜຶ່ງ ຄຸຍກັບນ້ອງນຸ່ງກໍແບບໜຶ່ງເນາະອ້າຍເນາະ. ມັນຄົນລະໝວດເລີຍພີ່ນ້ອງເອີຍ. ເຂົ້າໃຈແດ່ເດີເນາະ FC ກະ ໄປສາ ມີແຕ່ວ່າເຮັດຢູ່ເຮັດກິນກ່ອນ. ສຳບາຍດີເດີອ້າຍເດີ. ໂດຍ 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 ສຳບາຍດີ. ໂດຍ ໂອເຄເນາະ ຈັ່ງໃດກໍຊິຈົບຄລິບກ່ອນພີ່ນ້ອງເນາະ ກໍຊິໄດ້ໃຫ້ອ້າຍເພິ່ນພັກຜ່ອນ ແລ້ວກໍຊິເຮັດຢູ່ເຮັດກິນສູ່ອ້າຍເພິ່ນກິນກ່ອນເນາະ. ບໍ່ຮູ້ວ່າມີຫຍັງແດ່ວ່າຊັ້ນ ນຳບ້ານສາວນວນວ່າຊັ້ນທຸກຄົນເດ້. ໂດຍ ຈັ່ງໃດຈົບຄລິບກ່ອນ ຝາກ FC ເປັນແຮງເຊຍແຮງໃຈເນາະ ກໍຂອບບຸນຂອບຄຸນ ຂອບມຸກຂອບໃຈທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ໂດຍ ສຳລັບຄລິບນີ້ກໍໄປແລ້ວພີ່ນ້ອງເນາະ ພໍ້ກັນກໍຄ່ຳມືດແດ່ທຸກຄົນເດ້. ໂດຍ ສະບາຍດີ.